ເກັບໝາກແຕງເດີພີ່ນ້ອງ ໄດ້ສອງໜ່ວຍຢູ່ນີ້ ເກືອບຊິແກ່ຖິ້ມ ເພິ່ນຈະບໍ່ເຫັນ ວ່າແຕ່ມັນບໍ່ເປັນນີ້ເດ້ ນີ້ ເກືອບມັນຊິແກ່ເພິ່ນໂຕນີ້ນະ ມັນຢູ່ໃນປ່າຮົກໆ ເປີດຫາຈັ່ງຊິເຫັນ ໜ່ວຍໜຶ່ງຢູ່ນີ້ ບັດນັ້ນກໍຊິບໍ່ເຫັນອີກລະ ຫາເກັບເບິ່ງກ່ອນ ມັນຮົກມັນເຮື້ອ ພີ່ນ້ອງເອີຍ ໂອ້ຍ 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 ເອົາເກັບໝາກແຕງກັນເດີ ນີ້ເດີ ນີ້ ໄດ້ສາມສີ່ໜ່ວຍແລ້ວນີ້ນະ ເພາະມັນຮົກນີ້ ເຮົາບໍ່ເປີດຫາເດ້ ບໍ່ເຫັນໄດ໋. ເປີດຫາໃນເຄືອນຳປ່ານີ້ລະ ບໍ່ທັນໄດ້ອາບນ້ຳ ບໍ່ເປັນຫຍັງດອກ ແຄ່ນີ້ບໍ່ມີວ່າ ປູກແຕງເຄືອດຽວ ບໍ່ຢາກປູກຫຼາຍນະ ແຕ່ປູກພໍໄດ້ກິນ ຢຽບໄປນຳແດ່ ເດ້ ນ້ຳດົງນ້ຳປ່າ ບໍ່ມີວ່າໃນຕົ້ນ ໃນເທິງນີ້ເດ້ ນັ້ນແຫຼະ ຕົ້ນຕິ ຕົ້ນຕິນີ້ ບໍ່ໄດ້ເຫັນໃດ໋ພີ່ນ້ອງ ໄປໄວ້ຕຳກິນກ່ອນ. ນະ ໜ່ວຍບໍ່ງາມອັນນີ້ ກໍບໍ່ເປັນຫຍັງ ເບິ່ງໃນຫຍ້າໃນພຸ່ມ ເຄືອມາທາງໃດກໍບໍ່ໄດ້ເຫັນມັນ ຈັກມັນມີບໍ່ມີ ມີ ເປີດຫາໝາກແຕງເດີ ນີ້ເດ້ ກໍມີເດ້ພີ່ນ້ອງເດ້ ພີ່ນ້ອງເຫັນບໍ່ນີ້? ບໍ່ເປີດຫາບໍ່ໄດ້ເຫັນໄດ໋ ແຕງນີ້ ເພາະມັນຢູ່ໃນປ່າເນາະ ພີ່ນ້ອງເນາະ. ຕໍ່ໄປບໍ່ມີບໍ່ ເຄືອຍາວໄປຮອດພຸ້ນ ຊອກ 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 ໜ່ວຍນ້ອຍກໍມີຢູ່ ໜ່ວຍນ້ອຍ ຊອກຫາຜັກແຕງ ປູກຖິ້ມໄປນຳປ່ານຳດົງຊື່ໆ. ຢຽບໜ່ວຍນີ້ ເບິ່ງດູພີ່ນ້ອງ ຈົນຢຽບ ມັນຮົກເກີນ ຂະນ້ອຍຢຽບໂຄໂດຢູ່ໃນຕີນ ງົມຫາ ໄດ້ຫຼາຍໆນະນີ້ ເຮີ້ຍ ຈະແມ່ນຄັກບໍ່ແລ ໂຕນີ້ຄືວ່າໄປໄກແທ້ລະນີ້ ເຄືອບັກອຶຂະນ້ອຍ ມີໝາກ ມີ ນີ້ບັກແຕງພຸ່ມ ຊິມີຈັກໜ່ວຍກະເປັນຢູ່ບໍ່? ປູກສາມເທື່ອ ປູກສີ່ເທື່ອ ປູກບໍ່ເປັນໜ່ວຍ ເຮັດຈັ່ງໃດລະ? ບໍ່ໃຫ້ຂຶ້ນນີ້ ຍອດອັນນັ້ນຂຶ້ນນັ້ນ ບໍ່ຢາກໄປທາງອື່ນ ຂຶ້ນນີ້ ຂຶ້ນໄປຫັ້ນ. ຂຶ້ນນີ້ ຂຶ້ນຕາມຊັ້ນນີ້ ໄປບ່ອນອື່ນນີ້ບໍ່ທົນດອກເຈົ້າ ບໍ່ໄຫວດອກຫຍ້າ ພີ້ ເດີເຄືອມັນຂຶ້ນມາ ໄປເກີດຢູ່ບ່ອນອື່ນນີ້ບໍ່ໄຫວດອກເຈົ້າ. ທັນມີໜ່ວຍພໍໜ່ວຍປານນີ້ ທັນໄດ້ກິນພໍໜ່ວຍບໍ່? ນີ້ ໂອ້ຍ ຂາດຊ້ຳ ແມ່ນຫຍັງໄດ້ກັດເພິ່ນ ມີແນວກັດ. ຕ່ງ ແຕ່ງເປັນເຄືອເປັນຂ້າງ ບໍ່ຢາກໃຫ້ໄປບ່ອນອື່ນ. ຂຶ້ນບ່ອນອື່ນບໍ່ໄຫວດອກ ເພາະວ່າເຄືອມັນບໍ່ອັນນັ້ນ. ນີ້ກໍຈັກຊິບືນໄປຮອດໃສ ກຳລັງຈໍໝາກ. ມີຢູ່ໝາກ ກໍຍັງນ້ອຍໆ ເທົ່າປາມືຊິໄດ້ກິນຢູ່ຫວາ. ບໍ່ແມ່ນງ່າຍໆເດີ ບັກອຶນີ້ກໍ ໂອ້ຍ ບໍ່ໄດ້ແລ້ວ ອັນນີ້ ຄລິບອັນນີ້.